ພໍແລ້ວ ມີແຕ່ເມືອແລ້ວ ບັດນີ້ມາຮັບຂອງທີ່ສົ່ງມາແຕ່ບ້ານບ່າວກ້ອງເນາະ 3 ມື້ 4 ມື້ແລ້ວເນາະ. ມາກັບເມຍກັບລູກເນາະ ຢືມລົດສ່ຽວມາຊື້ເອົາ ມີຂອງທີ່ອັນນີ້ ແລ້ວກະຊື້ເຄື່ອງໃຊ້ເຄື່ອງຫຍັງ ພີ່ນ້ອງເອີຍ ເຄື່ອງໃຊ້ອັນນີ້ ແລ້ວກະສັງກະສີ. ໂອ້ຍ ຊື້ໜ້ອຍດຽວ ພີ່ນ້ອງເອີຍ ເບິດເງິນລ້ານປາຍ. ໂອ້ ຂອງແພງຫຼາຍເນາະ ຄາວດຽວເບິດເງິນເປັນລ້ານກວ່າ. ໂອ້ຍ ບໍ່ເຄີຍພໍ້. ມາເອົາ ດຽວພໍ່ຊື້ໃຫ້. ໂອເຄ ໄປກັບເນາະ ຕອນນີ້ເນາະ. ບາຍບາຍກ່ອນເລັວ. ມື້ນີ້ກໍປະມານນີ້ເດີ ພໍ່ແມ່ພີ່ນ້ອງ ດຽວເມືອສາກ່ອນບັດຕອນນີ້. ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ຄົນ ມື້ນີ້ຊິພາເມຍໄປຕະຫຼາດປາໜາມພີ່ນ້ອງ ຂີ່ລົດໄຖໄປ. ໂອ້ ຄັກຂະໜາດ ບອກໄດ້ຫຼາຍປີນະ ຂັບລົດແຂງບໍ່ທັນ ເອີຍ ແມ່ນຂັບລົດໄຖບໍ່ທັນແຂງຊະໄດ໋ພີ່ນ້ອງເອີຍ. ແຕ່ກໍຊິພາເມຍໄປສາກ່ອນເນາະ ວ່າຊິເປັນຈັ່ງໃດພີ່ນ້ອງ ໄປເບິ່ງນຳກັນ. ຄ່ອຍໆຂັບໄປ ຢືມລົດສ່ຽວມາຂັບເນາະ. ຮະ ອັນມັນບໍ່ທັນ ຂັບບໍ່ທັນເກັ່ງເນາະ. ໄປໃສແມ່ເຖົ້າ? ໂອ້ ວ່າຊິຈອດເອົາເພິ່ນເນາະພີ່ນ້ອງເນາະ. ເອົາ ຄ່ອຍໆໄປພີ່ນ້ອງເອີຍນະ. ເບິ່ງບັນຍາກາດ ບັນຍາກາດແຖວອັນເມືອງມະຫາໄຊເດ້ພີ່ນ້ອງເອີຍ. ຄ່ອຍຂັບລົດໄຖໄປ ຮ້ານອິດບລັອກເຂົາເຈົ້າເນາະ ຮ້ານອິດບລັອກໃນເຂດແຖວນີ້ແຫຼະ ມີຮ້ານດຽວນີ້ແຫຼະ ຄິດວ່າຂາຍພວກກະໂຫຼກະເບື້ອງ. ໄປນີ້ກໍບໍ່ຮູ້ວ່າເສັ້ນທາງເສັ້ນນີ້ເຂົາເຈົ້າຊິເຮັດທາງດຳມື້ໃດນະພີ່ນ້ອງເນາະ ແຕ່ວ່າກໍມີໂຄງການເຂົ້າມາແຫຼະ ໜ້າຊິຮອດອີກບໍ່ດົນ. ເຮົາກໍທ່ຽວທາງແດງໄປສາກ່ອນເນາະ. ໂອ້ຍ ໝູ່ບ້ານພີ່ນ້ອງ ໝູ່ບ້ານແຖວເຂດຊົນນະບົດຂອງລາວເນາະ ແຖວອັນແຂວງຄຳມ່ວນ. ໂຕນີ້ເປັນເມືອງມະຫາໄຊເນາະ ນອກເມືອງເຕີບເນາະ ນອກເຕີບແຫຼະ ນອກຫຼາຍກິໂລເລີຍແຫຼະເນາະພີ່ນ້ອງເນາະ. ຄ່ອຍໆໄປພີ່ນ້ອງ ຂັບລົດບໍ່ທັນແຂງ ຢ້ານພາເມຍລົງຄອງເນາະພີ່ນ້ອງເນາະ. ດຽວພາລູກພາເມຍໄປຕະຫຼາດ ແລ້ວກໍຊື້ສັງກະສີ ຊື້ສັງກະສີມາໃສ່ອັນເຮືອນ ເພາະວ່າຢູ່ໃນຫ້ອງນອນມັນຮົ່ວເນາະພີ່ນ້ອງເນາະ ເວລາຝົນຕົກມາແລ້ວມັນຮົ່ວ. ໄປສ້ອມໄປແປງເຮັດບ່ອນນອນງາມໆຢູ່ ເພາະວ່າຄິດວ່າຊິຢູ່ດົນເຕີບເນາະພີ່ນ້ອງເນາະ ຄິດວ່າຊິຢູ່ດົນເຕີບ ເພາະວ່າມັນຈັ່ງໃດ ຄິດວ່າປີນີ້ມາເຮັດນາສາກ່ອນຫັ້ນນະພີ່ນ້ອງ ກໍລອງມາໃຊ້ຊີວິດແບບນີ້ເບິ່ງເນາະ. ດຽວຕິດຕາມເບິ່ງພີ່ນ້ອງຄັບ ວ່າໃນມື້ໜ້າ ໃນພາຍພາກໜ້າເນາະ ຊິເປັນຈັ່ງໃດເດີພີ່ນ້ອງເດີ. ບາຍບາຍ ດຽວໄປພໍ້ກັນຢູ່ອັນຕະຫຼາດປາໜາມເນາະ ຕະຫຼາດປາໜາມເພິ່ນວ່າ ໄປນຳກັນເລີຍ ພາລູກສາວໄປ ແດດໆນີ້ ຂີ່ລົດໄຖໄປສາກ່ອນ ລົດໃຫຍ່ຈັ່ງວ່າກັນເນາະເນາະ. ບໍ່ປີນີ້ກໍປີໜ້າ ບໍ່ປີໜ້າກໍປີໜ້າອີກເນາະພີ່ນ້ອງເນາະ. ຮອດແລ້ວພີ່ນ້ອງເອີຍ ຫົນທາງປາໜາມ. ໂອ້ຍ ຈະແມ່ນເຂົາເຮັດຄັກຫຼາຍ. ໂອ້ຍ ຜູ້ທຳມະຊາດພີ່ນ້ອງເອີຍ ທຳມະຊາດບ້ານເພິ່ນຈະແມ່ນຄັກອີ່ຫຼີ. ເບິ່ງຕິຜູ້ ມີເຂົາ ມີພູຜາປ່າໄມ້ເນາະ. ໂອ້ຍ ຄັກໆ ອຸດົມດ້ວຍທຳມະຊາດເນາະ ເຂດແຖວນີ້ ເປັນຕາຢູ່ຕາເຊົາຫຼາຍ. ເຖິງວ່າຊິຢູ່ນອກຕົວເມືອງ ອາດຊິບໍ່ຄ່ອຍມີແນວເຮັດແນວຫາປານໃດ ສຳລັບຄົນທີ່ແບບເຮົາໄປຫາເຮັດວຽກເຮັດງານຢູ່ບ້ານເພິ່ນເມືອງເພິ່ນດົນນະ ກັບມາເຮັດວຽກເຮັດງານຢູ່ບ້ານ ຍັງບໍ່ຮູ້ຈັກເຮັດຈັກຫາ ເຮົາກໍບໍ່ທັນຮູ້ວ່າແລ້ວກໍໄດ້. ແຕ່ວ່າເລື່ອງທຳມະຊາດນີ້ຫຼາຍແຮງເນາະ ການທຳມາຫາກິນຂອງຄົນແຕ່ລະທ້ອງຖິ່ນແຖວນີ້ນະ ແຕ່ລະບ້ານແຕ່ລະຫຍັງ ກະຊິຄ້າຍໆກັນ ກໍຄືເຮັດໄຮ່ເນາະ ເຮັດໄຮ່ປູກມັນນີ້ແຫຼະພີ່ນ້ອງຄັບ. ໂອ້ຍ ບ້ານເພິ່ນຄັກໆໆໆຢູ່. ນີ້ແຫຼະ ໄປເຮັດວຽກເຮັດງານກໍໄດ້ ນີ້ແຫຼະ ເງິນມາເຮັດເຮືອນ ຕໍ່ເຮືອນຕໍ່ຊານ ບາງຄົນກໍໄດ້ ຄືວ່າເພິ່ນກຳລັງຕໍ່ທາງເນາະ ພີ່ນ້ອງເນາະ ກໍຈະເຮັດໄປອີ່ຫຍັງກະ ບ້ານອີ່ຫຍັງ ບ້ານແກ່ນແປ ແກ່ນແປອີ່ຫຍັງສັກຢ່າງເນາະ. ຜູ້ ທາງຜູ້ເປັນເຂົາ ພີ່ນ້ອງເອີຍ ຜູ້ ທາງຜູ້ເປັນເຂົາ ໂອ້ ຄັກຂະໜາດເລີຍ. ໄປເບິ່ງຕະຫຼາດອັນນຳກັນພີ່ນ້ອງ ຕະຫຼາດປ່າໜາມ ບ້ານປ່າໜາມເນາະ ບ້ານປ່າໜາມ ເມືອງມະຫາໄຊເນາະ ບ້ານປ່າໜາມ ເມືອງມະຫາໄຊ. ນີ້ແຫຼະ ການເປັນຢູ່ ເຮືອນຊານບ້ານຊ່ອງຂອງພີ່ນ້ອງທາງ ສປປ ລາວ ເຮົາເນາະ ກະເປັນຕາຢູ່ຕາເຊົາເນາະ ສຳລັບຄົນທີ່ຈະມາພັກຜ່ອນຢ່ອນໃຈ ມາເອົາເຫື່ອເອົາແຮງຢູ່ບ້ານສາກ່ອນເນາະ ຈັ່ງໄປຫາເຮັດວຽກເຮັດງານ ກະໂອເຄເນາະ ເວົ້າແລ້ວກະໄດ້ໂອເຄ ງຽບສະຫງົບດີ. ແຕ່ວ່າຢູ່ແຖວບ້ານບ່າວກ້ອງ ໂອ້ຍ ບໍ່ໄດ້ຫຼັບບໍ່ໄດ້ນອນ ພາກັນປາຕີ້ກັນສອດແຈ້ງ ສອດແຈ້ງສອງມື້ສາມມື້ ບາງຄົນກໍໄດ້. ໂອ້ ນີ້ພີ່ນ້ອງເອີຍ ບ້ານເພິ່ນນະ ເຕັມໄປດ້ວຍທຳມະຊາດ ແລ້ວກະຮີດຄອງປະເພນີຍັງເປັນແບບລຸ້ນເກົ່າ ທີ່ແບບປູ່ຍ່າຕາຍາຍທີ່ເພິ່ນພາກັນສືບສານວັດທະນະທຳເນາະ ຕໍ່ໆກັນມາ ການເປັນຢູ່ກໍໄດ້. ນີ້ແຫຼະພີ່ນ້ອງເອີຍ ຄວາມທັນສະໄໝກໍບໍ່ທັນເຂົ້າມາພໍປານໃດເນາະ ກໍຄືວ່າພໍເບິ່ງ ເຖິງວ່າເສັ້ນທາງເຂົາເຈົ້າຊິເຮັດທາງດຳທາງຫຍັງເນາະພີ່ນ້ອງເນາະ ແຕ່ກໍຍັງບໍ່ວ່າແບບຈະເລີນເລີຍເນາະ ເພາະວ່າຍັງບໍ່ໄດ້ທັນປັບໂຕເຂົ້າກັບພື້ນທີ່ ວ່າມັນຊິມີເສດຖະກິດຫຍັງແດ່ເຂົ້າມາເນາະພີ່ນ້ອງເນາະ. ເຮັດໃຫ້ຄົນມີການມີງານກັນ ສັນຈອນສະດວກສະບາຍນີ້ກໍຍັງວ່າໂອເຄແຫຼະ ສ່ຳນີ້ເນາະ. ການຄ້າຂາຍ ຄົມມະນາຄົມຕ່າງໆນານາ ມັນກໍຊິສະດວກສະບາຍໄປເລື້ອຍເນາະ. ອັນນີ້ກໍຊິເປັນເຂົາເຈົ້າເຮັດທາງນີ້ແຫຼະພີ່ນ້ອງ ໜ່ວຍງານເຮັດທາງນີ້ແຫຼະນີ້ ຜູ້ເຂົາເຈົ້າຮັບເໝົາເຮັດທາງນີ້ເນາະ. ໃກ້ຊິຮອດບ້ານເມຍບ່າວກ້ອງແລ້ວເນາະ ເຫຼືອອີກບໍ່ດົນກໍຮອດແລ້ວແຫຼະ. ອັນນີ້ແລ່ນໄປເລື້ອຍໆ ພີ່ນ້ອງເອີຍ ແລ່ນໄປເລື້ອຍໆ. ໂອ້ ທາງຜູ້ກໍໄດ້ ຕະຫຼາດປ່າໜາມເພິ່ນວ່າ. ໂອ້ ທີ່ທາງທາງນີ້ກໍຊິເລີ່ມແພງໄປເລື້ອຍເດ້ພີ່ນ້ອງເອີຍ ເພາະວ່າເມືອງອັນມະຫາໄຊ ແຂວງຄຳມ່ວນເນາະ ເປັນແບບວ່າມັນເປັນບ່ອນທ່ອງທ່ຽວ ດຶງດູດນັກທ່ອງທ່ຽວຫຼາຍກໍວ່າໄດ້ເນາະ ທັງຝັ່ງໄທ ຝັ່ງທາງຕ່າງປະເທດພຸ້ນເນາະ ພວກຫວຽດ ພວກຈີນ ເຂົ້າມາລົງທຶນ ມາທ່ຽວ ມາຫຍັງເນາະ. ເອົາ ພີ່ນ້ອງ ດຽວໄປເບິ່ງຢູ່ອັນຕະຫຼາດປ່າໜາມນຳກັນວ່າເປັນຈັ່ງໃດເນາະ. 2 ປີແລ້ວເນາະ ບໍ່ໄດ້ມາ ບ່າວກ້ອງກໍໄດ້. ພີ່ນ້ອງເອີຍ ບ້ານເພິ່ນເມືອງເພິ່ນເນາະ ເຂດປ່າໜາມ ໂອ້ ພັດທະນາໄປໄກຫຼາຍເດ້ນີ້. ເພິ່ນເຮັດວົງວຽນໃຫຍ່ ຫຼັງຈາກແທນຕົ້ນໝາກເປືອຍເນາະ. ນີ້ກໍເປັນຮ້ານຄ້າຂາຍ ມື້ນີ້ກໍມີງານເນາະ ງານບຸນບັ້ງໄຟ. ອັນນີ້ກໍເປັນຮ້ານຄ້າ ໂອ້ ຮ້ານໃຫຍ່ເດ້ພີ່ນ້ອງເອີຍ. ດຽວມາເບິ່ງນຳກັນເນາະ ຮ້ານໃຫຍ່ ຮ້ານໃຫຍ່ ເປັນຕາມາຫຼິ້ນມາທ່ຽວຢູ່. ມາເບິ່ງບັນຍາກາດບ້ານເພິ່ນເມືອງເພິ່ນເນາະ. ໂອເຄພີ່ນ້ອງ ດຽວຊື້ຂອງກ່ອນເດີ. ເອ ສຳບາຍດີເດ້ ສຳບາຍດີໃຫ້ພໍ່ແດ່ ສຳບາຍດີລູກສາວຫຼ້າ. ພາມາເອົາຂອງຢູ່ອັນລຸງອະລຸນ ເອີຍ ລຸງຫຍັງ ລຸງອະລຸນບໍ? ລຸງອະລຸນ ພີ່ນ້ອງເອີຍ. ພາລູກສາວຫຼ້າຄົນດຽວ ຂໍລໍຕິດກົ້ນອອດຕອດອອດຕອດເລີຍບັດນີ້. ຮ້ອນຫຼາຍ ອີ່ຫຼ້າຮ້ອນບໍ່? ແຫຼເບິດເລີຍ ແຫຼເບິດເລີຍ. ໃນພໍ່ພາເມືອ ສັງກະສີກໍບາງ ບາງ ບາງຄັກບາງແນ່. ມື້ນີ້ມີງານພີ່ນ້ອງເອີຍ ງານບຸນບັ້ງໄຟເມືອງປ່າໜາມເດ້. ດຽວຂໍເບິ່ງ ພຸ້ນ ເຂົາເຈົ້າມີງານຢູ່ທາງພຸ້ນ. ເຂົາເຈົ້າມີງານພຸ້ນ ທາງພຸ້ນພີ່ນ້ອງເອີຍ ພຸ້ນ. ໂອ້ ເຮືອນເຂົາເຈົ້າກຳລັງໃຫຍ່ເລີຍພີ່ນ້ອງເອີຍ ເປັນອີ່ຫຍັງ ຂົນສົ່ງລຸງອະລຸນເນາະ. ເອົາ ດຽວຈັກໜ່ອຍພີ່ນ້ອງ ດຽວຊິພາເຂົ້າຕະຫຼາດນຳກັນເນາະ. ຄືຊິຄ່ຳເລີຍລະມື້ນີ້ ມາມື້ນີ້ເນາະ. ພາເມຍພາລູກມາເລາະຕະຫຼາດພີ່ນ້ອງ. ຮ້ອນຫຼາຍ. ເອົາໄຫນແດ່ ໄປໄຫນແດ່ລູກ ນີ້ແບບວ່າ ນີ້ແຫຼະ ໄປເອົາຊຸດບໍ່? ໄປຊື້ຫຍັງ? ພໍບໍ່? ເອົາກັບເຂົາເລີຍບໍ່? ເດ ເອົາ ເທົ່າໃດ? ເທົ່າໃດ? ດຽວໄປຫາຊື້ຂອງນຳກັນພີ່ນ້ອງເອີຍ ຮ້ອນຫຼາຍ. ໄປ ໄປ. ໄປພີ່ນ້ອງ ກັບບັດ ຊື້ແລ້ວລະຂອງກໍໄດ້ ພໍແລ້ວ ມີແຕ່ເມືອແລ້ວ ປັດຕານີ ມາຮັບຂອງທີ່ສົ່ງມາແຕ່ບ້ານບ່າວກ້ອງເນາະ 3 ມື້ 4 ມື້ແລ້ວເນາະ. ມາກັບເມຍກັບລູກເນາະ ຢືມລົດສ່ຽວມາຊື້ເອົາ ມີຂອງທີ່ອັນນີ້ ແລ້ວກະຊື້ເຄື່ອງໃຊ້ເຄື່ອງຫຍັງພີ່ນ້ອງເອີຍ ເຄື່ອງໃຊ້ອັນນີ້ ແລ້ວກະສັງກະສີ ໂອ້ຍ ຊື້ໜ້ອຍດຽວພີ່ນ້ອງເອີຍ ເບິດເງິນລ້ານປາຍ ໂອ້ ຂອງແພງຫຼາຍເນາະ. ສາວໜຸ່ຍລາວກຳລັງມາເນາະພີ່ນ້ອງເນາະ ວ່າຊິໄປຊື້ອັນແນວອາບນ້ຳໃຫ້ລູກ ແຕ່ມັນກະເງິນຊິເບິດແລ້ວເນາະ ດຽວຈັ່ງວ່າກັນໃໝ່ ເງິນກະຊິເບິດແລ້ວ. ອີຫຼ້າໄດ້ຫຍັງແດ່? ອີຫຼ້າໄດ້ສອງຊຸດ ແລ້ວກະຊຸດ ເອົາມາແຕ່ບ້ານຫຼາຍຊຸດເນາະພີ່ນ້ອງເນາະ ຄາວດຽວເບິດເງິນເປັນລ້ານກວ່າ ໂອ້ຍ ບໍ່ເຄີຍພໍ້. ມາເອົາ ດຽວພໍ່ຊື້ໃຫ້. ໂອເຄ ໄປກັບເນາະຕອນນີ້ເນາະ ບາຍບາຍກ່ອນເລັວ. ມື້ນີ້ກໍປະມານນີ້ເດີພີ່ນ້ອງ ພໍ່ແມ່ພີ່ນ້ອງ ດຽວເມືອສາກ່ອນ ບັດຕອນນີ້ ເມືອສາກ່ອນ ເມືອສາກ່ອນ ສາວໜຸ່ຍກັບລູກ ດຽວບ່າວກ້ອງເນາະ ນີ້ມາລອງໃຊ້ຊີວິດແບບນີ້ເບິ່ງພີ່ນ້ອງເອີຍ ເປັນຈັ່ງໃດ ຫັນໜ້າມາດູ ໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ. ລູກສາວກັບເມຍບ່າວກ້ອງນະພີ່ນ້ອງເນາະ ດຽວໄປພໍ້ກັນຢູ່ເຮືອນພີ່ນ້ອງເອີຍ.